ເຮັດບົດບັນທຶກ ແລະ ປັບໃໝ 50 ລ້ານກີບ ປ້ຳນ້ຳມັນສາມປ້ຳຢູ່ເມືອງປາກຊ່ອງ ຈຳໜ່າຍນ້ຳມັນເຊື້ອໄຟເກີນລາຄາທີ່ລັດກຳນົດ. ໜັງສືພິມຈຳປາໃໝ່ລາຍງານວ່າ ວັນທີ 14 ມີນາ 2026 ຄະນະກຳມະການຄຸ້ມຄອງການນຳເຂົ້າ ແລະ ການສະໜອງນ້ຳມັນເຊື້ອໄຟ ພະແນກອຸດສາຫະກຳ ແລະ ການຄ້າແຂວງຈຳປາສັກ ຮ່ວມກັບຄະນະກຳມະການທີ່ກ່ຽວຂ້ອງຂອງເມືອງ ນຳໂດຍທ່ານ ດົນສະຫວາດ ພິຈິດ ຮອງຫົວໜ້າຂະແໜງຊັບສິນທາງປັນຍາ, ມາດຕະຖານ ແລະ ວັດແທກ ພ້ອມດ້ວຍຂະແໜງການຄ້າພາຍໃນ, ເຈົ້າໜ້າທີ່ກວດກາການຄ້າ, ເຈົ້າໜ້າທີ່ປ້ອງກັນຄວາມສະຫງົບແຂວງ ແລະ ພະນັກງານວິຊາການທີ່ກ່ຽວຂ້ອງຂອງເມືອງປາກຊ່ອງ ໄດ້ເຄື່ອນໄຫວກວດກາການຈຳໜ່າຍນ້ຳມັນຂອງປ້ຳຕ່າງໆ ຢູ່ເມືອງປາກຊ່ອງ ໂດຍອີງຕາມດຳລັດວ່າດ້ວຍທຸລະກິດນ້ຳມັນເຊື້ອໄຟເລກທີ 559/ລບ ລົງວັນທີ 9 ກັນຍາ 2025 ມາດຕາ 66 ຂໍ້ຫ້າມຕໍ່ຜູ້ດຳເນີນທຸລະກິດປ້ຳນ້ຳມັນເຊື້ອໄຟ. ຜ່ານການຕິດຕາມກວດກາຕົວຈິງ, ພົບເຫັນປ້ຳນ້ຳມັນສາມປ້ຳ ຈຳໜ່າຍນ້ຳມັນເກີນລາຄາທີ່ລັດກຳນົດຄື: ໜຶ່ງ, ປ້ຳນ້ຳມັນບຸນມີ ຢູ່ບ້ານຫຼັກ 11 ຈຳໜ່າຍນ້ຳມັນເກີນລາຄາທີ່ລັດກຳນົດຄື ແອັດຊັງ 38,000 ກີບຕໍ່ລິດ ແລະ ກາຊວນ 39,000 ກີບຕໍ່ລິດ. ສອງ, ປ້ຳນ້ຳມັນເພັດສະຫວັນ ຢູ່ບ້ານຫຼັກ 5 ທົ່ງກະຕ່າຍ ຈຳໜ່າຍນ້ຳມັນເກີນລາຄາທີ່ລັດກຳນົດຄື ແອັດຊັງ 39,670 ກີບຕໍ່ລິດ ແລະ ກາຊວນ 41,370 ກີບຕໍ່ລິດ. ສາມ, ປ້ຳນ້ຳມັນເພັດສະຫວັນ ຕັ້ງຢູ່ບ້ານເຊປຽນ ຈຳໜ່າຍນ້ຳມັນເກີນລາຄາທີ່ລັດກຳນົດຄື ແອັດຊັງ 39,670 ກີບຕໍ່ລິດ ແລະ ກາຊວນ 41,370 ກີບຕໍ່ລິດ. ການກະທຳດັ່ງກ່າວເປັນການລະເມີດດຳລັດວ່າດ້ວຍທຸລະກິດນ້ຳມັນເຊື້ອໄຟເລກທີ 559/ລບ ລົງວັນທີ 9 ກັນຍາ 2025. ດັ່ງນັ້ນ, ຄະນະກຳມະການທີ່ເຄື່ອນໄຫວກວດກາຈຶ່ງໄດ້ສ້າງບົດບັນທຶກສຶກສາອົບຮົມ ແລະ ປັບໃໝຕາມດຳລັດວ່າດ້ວຍທຸລະກິດນ້ຳມັນເຊື້ອໄຟເລກທີ 559/ລບ ລົງວັນທີ 9 ກັນຍາ 2025 ມາດຕາ 79 ໂດຍປັບໃໝ 50 ລ້ານກີບ ເພາະເປັນການກະທຳຜິດຄັ້ງທີໜຶ່ງ. ຖ້າມີການລະເມີດຄັ້ງທີສອງ ຈະຖືກປັບໃໝ 100 ລ້ານກີບ ຫຼື ກ້າວໄປເຖິງການໂຈະໃບອະນຸຍາດດຳເນີນທຸລະກິດ.